ສະບາຍດີທ່ານຜູ້ຊົມ, ບັນຍາກາດໃນຍາມແລງໆ ແຄມຂອງເດີນີ້ ເດີນີ້ ລ້ຽວໃຫ້ເບິ່ງນີ້ ຖ່າຍໃຫ້ທ່ານຜູ້ຊົມເບິ່ງໃນຂະນະນີ້ ບັນຍາກາດດີໆນີ້ ຕາເວັນໃກ້ຈະຕົກໃນຍາມແລງໆນີ້ ຖ່າຍໃຫ້ທ່ານຜູ້ຊົມຮັບຊົມນຳກັນ. ບັນຍາກາດດີແບບນີ້ຫາຊົມໄດ້ຍາກເລີຍທ່ານຜູ້ຊົມ. ນີ້ບັນຍາກາດ ລ້ຽວເບິ່ງເດີ. ຢູ່ນັ້ນກະເຮືອຫາປາທ່ານຜູ້ຊົມ. ງາມຂະໜາດ ທຳມະຊາດ. ນີ້ນົກກະບິນ ນີ້ນົກແອ່ນບິນ ບິນຢູ່ໃນກາງນ້ຳຂອງເລີຍ. ຕາເວັນກະໃກ້ຈະຕົກດິນພຸ້ນ. ອັນນີ້ກະເປັນບັນຍາກາດໜ້ອຍໜຶ່ງໃນຍາມແລງໆ ທີ່ຄົນມັກມາທ່ຽວມາຊົມບັນຍາກາດໃນຍາມແລງໆ ແຄມຂອງ. ນີ້ບັນຍາກາດ ຖ່າຍໃຫ້ທ່ານຜູ້ຊົມຮັບຊົມນຳກັນ. ບັນຍາກາດເດີນີ້ ຖ້າວ່າຜູ້ໃດມາໃນຍາມແລງໆປະມານນີ້ ກະຊິປະມານນີ້ ຈະເຫັນບັນຍາກາດດີໆ. ນີ້ບັນຍາກາດ ນີ້ບັນຍາກາດຄັກຫຼາຍທ່ານຜູ້ຊົມ ມາທ່ຽວມາຊົມໄດ້. ອັນນັ້ນກະເຮືອຫາປາພຸ້ນ ຢູ່ກາງຂອງ ເຫັນບໍ່ທ່ານຜູ້ຊົມ? ນ້ອຍໆຫັ້ນນະ ດຳໆຫັ້ນ ຄືໄມ້ທ່ອນນະ ບໍ່ແມ່ນໄມ້ທ່ອນເດ້ນະ ເຮືອຫາປາພຸ້ນ ເຮືອຫາປານີ້ ເຂົາຫາປາ ຫາປານ້ຳຂອງ. ອັນນີ້ແຫຼະບັນຍາກາດ ພັງພຸ້ນກະພັງມຸກດາຫານ ພັງນີ້ກະພັງສະຫວັນນະເຂດ. ຄົນກະມາຫຼາຍພຸ້ນທ່ານຜູ້ຊົມ ໃນຍາມແລງໆ ຄົນຈະມັກມາທ່ຽວມາຊົມ ບັນຍາກາດດີໆແບບນີ້ ໄປຫາເລາະຫາຊົມໃຫ້ໄດ້ ມີໂອກາດແລ້ວ. ນີ້ບັນຍາກາດອ້ອມໆ ດອກໄມ້ກະເຫຼືອງໆ ດອກໄມ້ກະດອກແລ້ວນີ້. ອັນນີ້ກະບັນຍາກາດ ມາຫຼາຍບ່ອນຫຼາຍທີ່ເດ້ທ່ານຜູ້ຊົມ ມີຕ່າງປະເທດນຳ ມີຝຣັ່ງ ມີຫວຽດນາມ ມີໄທແລນ ມາທ່ຽວມາຊົມບັນຍາກາດ ບັນຍາກາດດີໆທ່ານຜູ້ຊົມ ມາທ່ຽວມາຊົມໃຫ້ໄດ້ເດີ. ມີເວລາແລ້ວກະມາທ່ຽວໃຫ້ໄດ້ ຫາຊົມບັນຍາກາດດີໆແບບນີ້ໄດ້ຍາກເດ້ທ່ານຜູ້ຊົມ. ໂອ້ ນັ້ນນະກະ ມີໝານຳບໍ່ ຫຼືວ່າຄົນຂີ່ເຮືອເລາະຂອງ. ແດດບົດນີ້ ບັນຍາກາດດີ. ແດດບົດ. ບັນຍາກາດ.